ຄໍ້ ໝາກຄໍ້. ຄໍ້ ກຳລັງຫຸ້ມກົ້ນພີ່ນ້ອງ ບົດແດງພີ່ນ້ອງ ໝາກຄໍ້ ໝາກຄໍ້ ກຳລັງຫຸ້ມກົ້ນພໍດີ. ກຳລັງຫຸ້ມກົ້ນພີ່ນ້ອງເອີຍ ໂອ້ ບົດແດງ ກຸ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 . ຊົ່ວຄັກໆ ພີ່ນ້ອງ ກຳລັງຫຸ້ມກົ້ນພໍດີ. ບັນຍາກາດຢູ່ທົ່ງນານີ້. ນີ້ກົກໝາກຄໍ້ພີ່ນ້ອງ ໃຫຍ່ໆ ໂອ້ ລົມວອຍໆ. ຝົນຕົກ. ອັນນັ້ນຄືເປັນພູ ມັນຊິມີຢູ່ໃນປຶ້ມພາສາລາວເຮົາເນາະ. ອັນນັ້ນຄືພູມະໂລງ ພູມະຈຽງ ພີ່ນ້ອງ. ຕົວນັ້ນຄືເປັນພູມະຈຽງ ແລະ ອີກໜ່ວຍໜຶ່ງ ມັນຊິຢູ່ທາງນັ້ນ ແຕ່ມັນບັງນິດໜຶ່ງ ຄືເປັນພູມະໂລງ. ອັນນັ້ນແມ່ນພູມະຈຽງ ນີ້. ແຕ່ວ່າຄົນທີ່ ໂອ້ຍ ພີ່ນ້ອງ ມັນຊິຢູ່ໃນປຶ້ມພາສາລາວ ຫຼື ປຶ້ມອີ່ຫຍັງສັກຢ່າງນີ້ແຫຼະພີ່ນ້ອງ ລືມ. ນີ້ ອັນນັ້ນພູມະຈຽງ ບໍ່ໄກພີ່ນ້ອງ. ນີ້ ເຂົ້າໄປກະ ຖ້າຂີ່ລົດໄປນີ້ກະປະມານ 5 ຫຼັກ 4-5 ຫຼັກ ໜ້າຊິບໍ່ເຖິງ. ນີ້ ອັນນີ້ກໍຄືນາຜູ້ຂາຍ ນີ້ ໂອ້ ຝົນຕົກພໍດີເລີຍພີ່ນ້ອງ. ອັນນັ້ນກໍຄືລູກຫາໜໍ່ໄມ້ ນີ້ ນ້ຳເຕັມໄຮ່ນາເລີຍ ຝົນຕົກພໍດີເລີຍເນາະ. ນີ້ຝົນຕົກຢູ່ເດ້ນີ້ ລົງເມັດຢູ່. ໄປເບິ່ງໜອງນ້ຳເນາະ ໜອງນ້ຳ ນີ້ ເຕັມໄຮ່ນາເລີຍນ້ຳນີ້. ຕຶບ ນີ້ ນ້ຳ ຊິຢູ່ຕີນພູ ຕີນພູມະໂລງ ພູມະຈຽງ. ນີ້ ບັນຍາກາດ ດຽວບ່າວເກດມີເວລາ ດຽວຊິໄປຖ່າຍໃຫ້ພີ່ນ້ອງເບິ່ງເນາະ ພູມະໂລງ ອັນນີ້ພູມະຈຽງ. ອັນນີ້ໜອງນ້ຳ ໜອງນ້ຳນາພູຄາ. ປຶບ ຄືນນີ້ມາຈັບ ມາກ້ານກົບກ້ານຂຽດແຖວນີ້ແຫຼະນີ້ ໄດ້ຫຼາຍເມື່ອຄືນນີ້. ນີ້ຄືໄດ້ໝາກຄໍ້ກ່ອນ ໝາກຄໍ້ເອົາໄປກິນສົ້ມກ່ອນ. ນີ້ ຕົກ ຝົນຕົກພໍດີເລີຍນີ້ ນີ້ ເຫັນບໍ່ເນາະ? ໄປສຳພາດຄົນຫາໜໍ່ໄມ້ເນາະ ສຳພາດເບິ່ງ ຝົນກໍຕົກແລ້ວນີ້. ມາເບິ່ງ ມາເບິ່ງນີ້ ຂຸດໜໍ່ໄມ້ຢູ່ນີ້ ຊິໄດ້ຫຼືບໍ່? ນີ້ ແມ່ນບໍ່ຫຍັງ? ມັນໃຫຍ່ກໍເອົາ ເອົາໜໍ່ໄມ້ ອັນນີ້ເປັນຫ້ວຍນ້ອຍໆ ອັນນີ້ ເບິ່ງໜໍ່ໄມ້ ໜໍ່ໄມ້ ຫາກະມາ ຫາກະມາ ສອງໜໍ່ ສອງໜໍ່ ແຫກໝານ ແຫກໝານ. ນີ້ຫ້ວຍ ດຽວຊິໄປຖ່າຍເຊໃຫ້ເບິ່ງພີ່ນ້ອງ ບາດມີເວລາດຽວຊິໄປລົງນ້ຳຂອງ ຢູ່ໃກ້ກັບນ້ຳຂອງ ໄປຫາປາ. ໜໍ່ໄມ້ຫຍັງໄຜ່ນ້ອງ ລູກຊາຍເດ້ນີ້ ຊາຍຫາໜໍ່ໄມ້ເດ້ພີ່ນ້ອງ ຫາເກັ່ງເດ້ນີ້. ນີ້ໄປແນວໃຫຍ່ນີ້ ນີ້ ໄດ້ຫຼາຍບໍ່? ບໍ່ ໄດ້ຫຼາຍຢູ່ນະ ເອົາຫຼາຍໃຫ້ພຸ້ນ. ໂອ້ ນີ້ໆໆ ໄມ້ຫຍັງໄຜ່ນີ້ ເປັນແລ້ວນະ. ຕົວນີ້ກຳລັງເກີດນີ້. ຍາວເລີຍນີ້. ອັນນີ້ເຂົ້າປູກພີ່ນ້ອງ ຍັງບໍ່ໄດ້ຫວ່ານເດ້ນີ້. ມື້ອື່ນຊິໄດ້ຫວ່ານ ເຂົ້າປູກ. ນີ້ຄືຊຸມຫວ່ານແລ້ວນີ້ ນີ້ຊຸມຫວ່ານແລ້ວນີ້ ຍັງບໍ່ທັນຍາວ. ຫາກໍໄດ້ສີ່ໄຮ່ພີ່ນ້ອງ ນີ້ ຫາກໍໄດ້ສີ່ໄຮ່ ມື້ອື່ນເອົາອີກສາມ. ໂອ້ຍ ຮອຍຕີນຄວາຍເດ້ນີ້ພີ່ນ້ອງ.